ຍດີເນາະ ມາພົບກັນອີກແລ້ວເນາະ. ໃນຄລິບວິດີໂອນີ້ກໍຈະໄດ້ມາແນະນຳໃນການທີ່ວ່າເພີ່ມພາສາໃນແປ້ນພິມຂອງເຮົາເນາະ ວ່າຈະມີການເພີ່ມພາສາຈັ່ງໃດ. ບາງຄົນກໍຍັງບໍ່ຮູ້ເນາະວ່າການເພີ່ມພາສານີ້ມັນມີວິທີຈັ່ງໃດເນາະ. ກໍບໍ່ຍາກເນາະ ການເພີ່ມພາສາ ໃຫ້ເຮົາກົດໄປທີ່ປຸ່ມພາສາຢູ່ຕົງນີ້ເນາະ ມັນກໍຈະມີ Language ຕົວນີ້ເນາະ ຫຼືວ່າໃຫ້ເຮົາເຂົ້າຕົວນີ້ກໍໄດ້ ປຸ່ມ Windows ແລ້ວກໍມາກົດ Setting ເນາະ. ຫຼັງຈາກທີ່ເຮົາກົດ Setting ເຂົ້າໄປແລ້ວ ໃຫ້ເຮົາມາກົດທີ່ Time and Language ເນາະ ໃຫ້ເຮົາກົດເຂົ້າໄປ. ຫຼັງຈາກເຮົາກົດເຂົ້າມາແລ້ວ ມາກົດຕົວນີ້ເນາະ Language ກົດເຂົ້າໄປ ແລ້ວໃຫ້ເຮົາມາເບິ່ງເນາະວ່າ ໃນປັດຈຸບັນນີ້ແປ້ນພິມຂອງເຮົານະ ມັນຈະມີແຄ່ພາສາອັງກິດກັບພາສາໄທເນາະ ຕົວນີ້ເນາະ ພາສາອັງກິດກັບພາສາໄທ. ຄັນເຮົາຢາກເພີ່ມພາສາລາວເຂົ້າມາ ຫຼືວ່າພາສາອື່ນໆ ເຮົາຈະເພີ່ມເປັນຈັ່ງໃດເນາະ ກໍບໍ່ຍາກ ໃຫ້ເຮົາໄປກົດຕົງນີ້ເນາະ Add a language ເນາະ ໃຫ້ກົດປຸ່ມບວກຕົງນີ້. ຫຼັງຈາກທີ່ເຮົາກົດມາແລ້ວ ໃຫ້ເຮົາພິມພາສາລາວເຂົ້າໄປ ຫຼືວ່າຖ້າເຮົາຢາກໄດ້ພາສາອີ່ຫຍັງ ເຮົາກໍພິມພາສານັ້ນເຂົ້າໄປເນາະ. ເຮົາຢາກໄດ້ລາວ ເຮົາກໍພິມລາວ ຢາກໄດ້ ຖ້າເຮົາຢາກໄດ້ອັງກິດ ເຮົາກໍຕ້ອງພິມວ່າ English ເຂົ້າໄປເນາະ. ຕົວຢ່າງຈະເອົາລາວ ລາວ ຕົວນີ້ເນາະ. ໃຫ້ເຮົາກົດເຂົ້າໄປແລ້ວມາກົດ Next ເນາະ. ຫຼັງຈາກນັ້ນໃຫ້ເຮົາກົດ Install ເນາະ ເປັນການຕິດຕັ້ງພາສາເນາະ ກົດເຂົ້າໄປເລີຍ. ຫຼັງຈາກນັ້ນມັນກໍຈະດາວໂຫຼດພາສາໃຫ້ເຮົາເນາະ. ຫຼັງຈາກທີ່ເຮົາດາວໂຫຼດໄດ້ແລ້ວ ໃຫ້ເຮົາໄປລອງເບິ່ງເນາະ ມາກົດເຂົ້າຕົວທີ່ພາສາເນາະ. ພາສາທີ່ເຮົາດາວໂຫຼດມາເມື່ອກີ້ນີ້ ມັນກໍຈະເດັ້ງຂຶ້ນມາຢູ່ບ່ອນນີ້ເນາະ ປຸ່ມພາສານີ້ເນາະ. ໃຫ້ເຮົາກົດເຂົ້າໄປທີ່ວ່າໄປລອງພິມເບິ່ງເນາະ ພາສາລາວ. ໂອເຄ ມັນກໍຈະໄດ້ແລ້ວເນາະ. ມັນກໍເສັດສິ້ນໃນການດາວໂຫຼດພາສາເນາະ ໃນແປ້ນພິມ. ເວລາທີ່ຈະປ່ຽນພາສາເນາະ ງ່າຍໆ ກໍຄືໃຫ້ເຮົາກົດປຸ່ມຕົວນີ້ເນາະ ໃຫ້ກົດເຂົ້າໄປ ແລ້ວກໍປ່ຽນພາສາໄດ້ເລີຍ. ມັນຈະປ່ຽນພາສາໃຫ້ເຮົາໂດຍອັດຕະໂນມັດ ຖ້າເຮົາກົດເຂົ້າໄປ. ໂອເຄ ກໍເສັດສິ້ນເນາະ ໃນການທີ່ວ່າແນະນຳໃນການປ່ຽນພາສາ ຫຼືວ່າເພີ່ມພາສາໃນແປ້ນພິມເນາະ. ກໍຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ສຸດທ້າຍຢ່າລືມກົດກະດິ່ງ ເພື່ອການແຈ້ງເຕືອນໃໝ່ໆຈາກຊ່ອງເບັນ CPU ເນາະ. ຂໍຂອບໃຈ.